ຊາວພຸດຈາກຫຼາກຫຼາຍສາລະທິດ ໄດ້ເດີນທາງເຂົ້າຮ່ວມງານບຸນສະຫຼອງກຸຕິຫຼັງໃໝ່ ແລະ ເຖລາພິເສກຫົດສົງພະສົງ ພາຍໃນວັດສິລິມຸງຄຸນ ບ້ານໄຊສົມບູນ ເມືອງໄຊທານີ ຢ່າງລົ້ນຫຼາມ, ເຖິງແມ່ນວ່າຈະມີສະພາບອາກາດຝົນຕົກກໍຕາມ. ງານບຸນສະຫຼອງກຸຕິຫຼັງໃໝ່ທີ່ຫາກໍ່ສ້າງສຳເລັດ ແລະ ເຖລາພິເສກຫົດສົງພະສົງ ພາຍໃນວັດສິລິມຸງຄຸນ ບ້ານໄຊສົມບູນ ເຂດຫຼັກ 21 ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນເປັນເວລາ 2 ວັນ 2 ຄືນ ວັນທີ 14 ຫາ 15 ມິຖຸນາ 2025 ຜ່ານມາ, ໂດຍໃນມື້ທຳອິດແມ່ນເປັນການຮັ່ງຫາກະກຽມຕົບແຕ່ງ ແລະ ຈັດແຈງຄວາມເປັນລະບຽບຮຽບຮ້ອຍຂອງສະຖານທີ່, ພ້ອມທັງໄດ້ເຕົ້າໂຮມບັນດາຍາດໂຍມຊາວພຸດປະຊາຊົນພາຍໃນບ້ານ ແຫ່ກອງຜ້າປ່າສາມັກຄີ ເພື່ອລະດົມວັດຖຸປັດໄຈສ້າງສາພັດທະນາວັດ, ເສັ້ນທາງ ແລະ ໂຮງຮຽນຂອງບ້ານ. ຕໍ່ມາໃນມື້ທີ 2 ວັນທີ 15 ມິຖຸນາ ໄດ້ມີພິທີໃສ່ບາດແດ່ພະສົງສາມະເນນ ຕັ້ງແຕ່ເວລາ 7 ໂມງເຊົ້າ, ຈາກນັ້ນກໍຕໍ່ດ້ວຍພິທີແຫ່ກອງຫົດຈຳນວນສີ່ກອງ ເພື່ອຫົດສົງ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານ ດາວສະເດັດ ເລີດມະນີ ຮອງຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນເມືອງໄຊທານີ, ມີບັນດາປະທານອົງການພຸດທະສາສະໜາເຂດວັດອ້ອມຂ້າງເຂົ້າຮ່ວມ, ຝ່າຍຄາລະວາດເປັນກຽດເຂົ້າຮ່ວມທຳບຸນ ແລະ ເຈົ້າພາບກອງຫົດໂດຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ດຣ. ຄຳຈັນ ໂຊຕາປະເສີດ ປະທານກຳມາທິການບັນດາເຜົ່າສະພາແຫ່ງຊາດ, ມີທ່ານຮອງເລຂາພັກເມືອງໄຊທານີ, ອຳນາດການປົກຄອງບ້ານໄຊສົມບູນ, ເຈົ້າພາບເຈົ້າສັດທາ, ອອກຕົນຍາດໂຍມພຸດທະບໍລິສັດ ແລະ ຊາວພຸດເຂົ້າຮ່ວມຢ່າງລົ້ນຫຼາມ. ໃນງານເຖລາພິເສກຄັ້ງນີ້ ແມ່ນເປັນງານຕັ້ງກອງຫົດຄັ້ງໃຫຍ່ຂອງວັດ, ໂດຍໄດ້ມີພິທີຫົດສົງພ້ອມກັນທັງໝົດສີ່ອົງ ປະກອບມີ ພະອາຈານ ແພງເພັດ ດວງປັດໄຈ, ພະອາຈານ ເພັດ ພຸດທະປັນຍາ ເຈົ້າອະທິການວັດສິລິມຸງຄຸນ, ພະອາຈານ ບົວເງິນ ຈິລະຄິດໂຕ ແລະ ພະອາຈານ ບຸນສົງ ສອນດາລາ. ຫຼັງຈາກຫົດສົງສຳເລັດແລ້ວ ກໍໄດ້ເຂົ້າສູ່ພິທີກຳທາງສາສະໜາ, ອ່ານໃບປາກນາມ, ຟັງທຳມະເທດສະໜາ ແລະ ກ່າວລາຍງານການກໍ່ສ້າງກຸຕິຫຼັງໃໝ່ຈົນສຳເລັດ, ໂດຍໄດ້ເລີ່ມລົງມືກໍ່ສ້າງຕັ້ງແຕ່ເດືອນກັນຍາ 2023 ເປັນຕົ້ນມາ, ເປັນກຸຕິຫຼັງທີສອງ, ໂຄງສ້າງສ່ວນໃຫຍ່ແມ່ນເປັນເບຕົງເສີມເຫຼັກ ມຸງດ້ວຍກະເບື້ອງ, ມີຄວາມກວ້າງ 7 ຄູນ 15 ແມັດ, ສູງ 13 ແມັດ, ປະກອບມີສາມຫ້ອງນອນ, ສາມຫ້ອງນ້ຳ ແລະ ໜຶ່ງຫ້ອງຮັບແຂກ, ລວມມູນຄ່າທັງໝົດ 700 ກວ່າລ້ານກີບ ທີ່ໄດ້ຈາກການຖວາຍຂອງເຈົ້າພາບເຈົ້າສັດທາ ແລະ ຍາດໂຍມຊາວພຸດທັງຫຼາຍ ທີ່ຮ່ວມສ້າງຈົນສຳເລັດ ແລະ ໄດ້ມີພິທີສະຫຼອງໃນຄັ້ງນີ້. ກໍຖືວ່າໄດ້ມີລູກສິດລູກຫາເພິ່ນໄດ້ມາເອົາຂ່າວ ແລະ ມື້ນີ້ກໍເປັນມື້ສຸດທ້າຍໃນການເຮັດບຸນສະເຫຼີມສະຫຼອງກຸຕິວິຫານ. ຊັ້ນກໍອາດຕະມາກໍຂໍຂອບອົກຂອບໃຈນຳເຈົ້າພາບເຈົ້າສັດທາ ໂດຍສະເພາະທາງການນຳສູນກາງກໍດີ, ການນຳພັກລັດ ແລ້ວກະທາງການນຳເມືອງ, ທາງພໍ່ແມ່ຄູບາອາຈານທຸກອະທຸກອົງ ແລ້ວກະພໍ່ແມ່ປະຊາຊົນລູກສິດລູກຫາ ທັງພາຍໃນຕ່າງປະເທດ ໄດ້ມາເຫັນຄວາມສຳຄັນຂອງພຸດທະສາສະໜາ, ການສ້າງສາພັດທະນາ. ຊັ້ນກະໄດ້ເຫັນວ່າອອກຕົນຍາດໂຍມ ລູກສິດລູກຫາ ບໍ່ຖິ້ມບໍ່ປະ ຮີດ 12 ຄອງ 14 ກໍຖືວ່າໄດ້ມາທຳບຸນແຫ່ກອງຫົດ ແລ້ວກະແຫ່ຜ້າປ່າ ແລ້ວກະແຫ່ຕັກບາດຢາດນ້ຳ ກໍຖືວ່າໄດ້ສຳເລັດເສັດສິ້ນ. ເງິນໃນສ່ວນນີ້ກໍຈະຂໍສືບຕໍ່ການກໍ່ສ້າງພຸດທະສີມມາ, ຖະໜົນຫົນທາງ ແລ້ວກະກຳແພງໂຮງຮຽນ. ຖ້າວ່າຍັງບໍ່ພໍສ່ວນໃດ ໄດ້ເຫັນຄູບາອາຈານໄດ້ເຄົາລົບໂປຂາວ ກໍຢາກມາປະກອບສ່ວນຕາມຈິດຕາມກຳລັງ ແລະ ສັດທາ ກໍຂໍມາອຸປະໂມທະນານຳຄູບາອາຈານໄດ້ຕື່ມເນາະ. ສຸດທ້າຍນີ້ກໍຂໍອວຍພອນໄຊໃຫ້ແກ່ການນຳພັກລັດ, ໂຍມພໍ່ໂຍມແມ່, ໂຍມອ້າຍໂຍມເອື້ອຍ, ລູກສິດລູກຫາ ແລ້ວກະລູກຫຼານຜູ້ທີ່ມາຊ່ອຍວຽກກໍດີ ດ້ວຍເຫື່ອດ້ວຍແຮງ ມາຊ່ອຍວຽກອຸປະຖຳຄ້ຳຊູໃນງານຕ່າງໆນີ້ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ເປັນຂອງທານແກ້ວ ຂອງທານທິບ, ຕົກນ້ຳຢ່າໄຫຼ ຕົກໄຟຢ່າໄໝ້, ໃຫ້ເປັນບຸນ ໃຫ້ເປັນບຸນ ໃຫ້ເປັນບຸນເປັນກຸສົນ, ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນທຸກໆທ່ານທຸກໆຄົນ. ຂໍຂອບໃຈ ຈະເລີນພອນ. ກາບນະມັດສະການຄຸນພະສີລັດຕະນະໄຕ ອັນເປັນທຸງໄຊຂອງພຸດທະສາສະໜາ ແລະ ຂໍຈະເລີນພອນອອກຕົນຍາດໂຍມສັດທາທັງຫຼາຍ ບໍ່ວ່າທີ່ວ່າໃນຕ່າງແຂວງ ແລະ ຕ່າງເມືອງ. ມື້ນີ້ກໍຖືວ່າເປັນບຸນເປັນກຸສົນ ທັງອອກຕົນຍາດໂຍມເຈົ້າພາບເຈົ້າສັດທາ ແລະ ໄດ້ຈັດງານຂຶ້ນມາ ກໍຖືວ່າສຳເລັດລຸລ່ວງດ້ວຍດີ. ມີງານສະຫຼອງກຸຕິຫຼັງໃໝ່ຂອງພະອາຈານເພັດ ພຸດທະປັນຍາ ແລະ ກະມີການ ຫົດສົງພໍ່ແມ່ຄູບາອາຈານ ກໍຖືວ່າສາມອົງ ກໍຖືວ່າເສັດສິ້ນໃນງານ. ມື້ນີ້ຖືວ່າເສັດທາງພຸດທະສາສະໜາ ເສັດພາລະກິດທາງພຸດທະສາສະໜາ ທາງອອກຕົນຍາດໂຍມກັບເຈົ້າພາບເຈົ້າສັດທາໝົດສູ່ຜູ້ສູ່ຄົນ ບໍ່ວ່າຊິເປັນພາຍໃນ ແລະ ຕ່າງປະເທດ ຫຼືວ່າເຈົ້າສັດທາຫຼັກທຸກໆທ່ານເນາະ. ທາງອາຈານເອງກໍຂໍ ບໍ່ມີຫຍັງຕອບແທນບຸນຄຸນອອກຕົນຍາດໂຍມ ກໍຂໍອ້າງອີງຄຸນພະສີລັດຕະນະໄຕ ຄືພະພຸດ ພະທຳ ພະສົງ ກໍຂໍໃຫ້ປົກປ້ອງລູກຫຼານ ອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ບໍ່ວ່າຊິໄປທາງໃດກໍຂໍໃຫ້ແຄ້ວຄາດປອດໄພອັນຕະລາຍ ມີໂຊກມີໄຊເດີ ເພິ່ນວ່າເນາະ. ມີໂຊກມີໄຊກ້າວໜ້າໃນໜ້າທີ່ຕຳແໜ່ງການງານການເງິນ ເພິ່ນວ່າ ເປັນບຸນເປັນກຸສົນ ຄິດລະປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆລວຍໆ ສາທຸ ໝັ້ນຍືນ. ນອກຈາກນີ້ ບັນດາພະສົງ ແລະ ຊາວພຸດທີ່ເດີນທາງມາຫຼາກຫຼາຍສາລະທິດ ແລະ ມາຈາກຫຼາຍແຂວງ ທີ່ມາຮ່ວມງານບຸນ ກໍໄດ້ໃຫ້ສຳພາດ ສະແດງຄວາມຮູ້ສຶກໃຫ້ເຫັນເຖິງຄວາມສາມັກຄີປອງດອງຂອງຊາວບ້ານ ແລະ ຄວາມສັດທາຂອງປວງຊົນຊາວພຸດທັງຫຼາຍ ທີ່ໄດ້ມາຮ່ວມງານບຸນຢ່າງຫຼວງຫຼາຍ ແລະ ເປັນຂະບວນຄຶກຄື້ນມ່ວນຊື່ນ. ຂໍຈະເລີນພອນອອກຕົນຍາດໂຍມ ຜູ້ທີ່ມີໃຈບຸນໃຈກຸສົນທັງຫຼາຍ. ມື້ນີ້ກໍຖືວ່າເປັນໂອກາດດີເນາະ ທີ່ບັນດາອອກຕົນຍາດໂຍມຫຼາຍບ້ານຫຼາຍເມືອງໄດ້ມາເຕົ້າມາໂຮມກັນ ດ້ວຍຄວາມສາມັກຄີ ສາມັກຂະນັງ ຕະໂປ ສຸໂຂ ຄວາມເປັນຈິດໜຶ່ງໃຈດຽວກັນ. ໃນການເຮັດບຸນນີ້ ເອີ້ນວ່າເສີມສ້າງຄວາມຜູກພັນລະຫວ່າງຊຸມຊົນເນາະ ແລ້ວກະເປັນແບບຢ່າງທີ່ດີໃນການສືບສານຂະໜົບທຳນຽມຮີດຄອງປະເພນີວັດທະນະທຳສັງຄົມລາວ ໃຫ້ຄຽງຄູ່ກັບສັງຄົມລາວຢູ່ຕະຫຼອດໄປເນາະ. ແລະ ສຳລັບອອກຕົນຍາດໂຍມຜູ້ໃດທີ່ວ່າຍັງບໍ່ມີໂອກາດເນາະ ຫຼືວ່າຍັງບໍ່ທັນໄດ້ຮູ້ຂ່າວບຸນກຸສົນນີ້ ສາມາດມາຮ່ວມບຸນນຳກັນໄດ້ເນາະ. ທາງພະອາຈານເພັດ ພຸດທະປັນຍາ ເພິ່ນກະກຳລັງສ້າງຫຼາຍໆກິດຈະກຳເນາະ ກໍຖືວ່າເພິ່ນກໍເປັນບຸກຄົນອີກຜູ້ໜຶ່ງ ຫຼືວ່າເປັນພະສົງອີກອົງໜຶ່ງເນາະ ທີ່ເປັນພະນັກພັດທະນາ ບໍ່ວ່າຈະເປັນໂຮງຮຽນ ວັດວາອາຮາມ ທາງດ້ານສັງຄົມເນາະ ຫຼາຍໆຢ່າງເນາະ. ຂໍຂອບໃຈ. ສະບາຍດີເນາະ ຂ້າພະເຈົ້າຊື່ວ່ານາງປະຍົງ ສອຍວຽງວົງ ມາຈາກບ້ານວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນເຮົານີ້ແຫຼະເນາະ. ມື້ນີ້ໄດ້ມາຮ່ວມງານນຳພະອາຈານເພັດ ພຸດທະປັນຍາ ຊຶ່ງວ່າມື້ນີ້ນັ້ນແມ່ນມີຄວາມຮູ້ສຶກພາກພູມໃຈທີ່ສຸດເນາະ ໄດ້ມາເຫັນພິທີທາງພະພຸດທະສາສະໜາ ຊຶ່ງວ່າສວຍສົດງົດງາມ ແລະ ໄດ້ຮ່ວມພິທີນຳເພິ່ນເນາະ. ໃນໄລຍະຜ່ານມາເນາະ ກໍໄດ້ມາຮ່ວມທຳບຸນນຳເພິ່ນເປັນໄລຍະຢູ່ເນາະ ແຕ່ວ່າຄັ້ງນີ້ເປັນຄັ້ງທີ່ວ່າຖືວ່າເປັນຄັ້ງຍິ່ງໃຫຍ່ເນາະ ເປັນຄັ້ງດີໃຈ ແລ້ວກະເປັນງານອັນເພິ່ນໄດ້ສະຫຼອງກຸຕິເນາະ ແລະກະເພິ່ນໄດ້ມີການຕັ້ງກອງຫົດເນາະ ຖືວ່າອອກຕົນຍາດໂຍມຫຼາຍຄົນມາຮ່ວມ ກະຜູ້ໃດກະແນມເບິ່ງກະ ຂະເຈົ້າກະຮູ້ສຶກວ່າພາກພູມໃຈ ແລະ ດີອົກດີໃຈໃນຄັ້ງນີ້ເນາະ. ສະບາຍດີ ແມ່ຊື່ແມ່ທອງສະໝຸດບຸບຜາເນາະ ມາແຕ່ຫຼວງພະບາງ ມາຫົດສົງອາຈານເພັດ ພຸດທະປັນຍາເນາະ ພ້ອມທຸກຄອບຄົວບຸບຜາ ນ້ອງນຸ່ງນີ້ແຫຼະ ອ້າຍເອື້ອຍນ້ອງ ມີແມ່ບັນນາລີບຸບຜາ ບຸນເຮືອນ ທ່ານບຸນເຮືອນບຸບຜາ ແຕ່ກີ້ເພິ່ນກໍຢູ່ກະຊວງຖະແຫຼງຂ່າວ ເຈົ້າ. ກໍມາຫຼາຍຄັ້ງແລ້ວເນາະ ຕອນຍົກຍອດເສົາຟ້ານີ້ເຮົາກໍມາຄືກັນເນາະ ມາທຳບຸນແຖວວັດນີ້ຕະຫຼອດເນາະ ເພາະວ່າແມ່ຢູ່ຫຼວງພະບາງທີ່ສັດທາອາຈານເພັດ ເພາະວ່າຖືວ່າເພິ່ນເປັນຜູ້ປະຕິບັດດີ ປະຕິບັດຊອບເນາະ ແລ້ວກໍມີສັດທາຍາດໂຍມວັດ ບ້ານເຫັນວ່າບ້ານນີ້ມີຄວາມສາມັກຄີດີເນາະ ມາເທື່ອໃດກໍແມ່ນຄົນປຸ້ມລຸມສາມັກຄີກັນດີ ກໍແມ່ນມີອອກຕົນຍາດໂຍມກັບວັດນີ້ແມ່ນໜາແໜ້ນ ທີ່ຍາດຕິພີ່ນ້ອງທີ່ມາຮ່ວມນີ້ກໍທຸກຄົນທີ່ວ່າມາເຫັນນະ ເປັນຄັ້ງແລກໃນຊີວິດທີ່ວ່າ ໂອ້ ໄປວັດນີ້ເຮັດໄດ້ດີຫຼາຍ ທີ່ວ່າບໍ່ເຄີຍເຫັນບ່ອນໃດທີ່ວ່າເຮັດໄດ້ດີສ່ຳນີ້ເນາະ ຖືວ່າອາຈານເພັດທີ່ເພິ່ນເປັນຜູ້ທີ່ກວ້າງຂວາງເນາະ ແທ້ນີ້ ແມ່ກໍມາກິນທານຢູ່ນີ້ຕະຫຼອດ ແຕ່ວ່າຕອນສ້າງກຸຕິແມ່ກໍມາໂມທະນາເນາະ ແມ່ນຕັ້ງໃຈອວດຫົນທາງມາຫົດອາຈານເພັດນີ້ ເຈົ້າ ເຈົ້າ ຕັ້ງໃຈ. ນອກຈາກຊາວພຸດທີ່ມາຮ່ວມທຳບຸນແລ້ວ, ສິ່ງໜຶ່ງທີ່ເຫັນໄດ້ໃນງານບຸນຄັ້ງນີ້ຄື ໄດ້ມີປະຊາຊົນເຈົ້າພາບເຈົ້າສັດທາມາຮ່ວມຕັ້ງໂຮງທານຈຳນວນຫຼາຍຮ້ານ ເພື່ອແຈກຢາຍອາຫານ ແລະ ເຄື່ອງດື່ມບໍລິການຜູ້ທີ່ທຳບຸນໄດ້ຢ່າງທົ່ວເຖິງ ແລະ ພ້ອມພຽງກັນ. ສ່ວນວັດຖຸປັດໄຈທີ່ໄດ້ຈາກການທຳບຸນຄັ້ງນີ້ ທາງວັດ ແລະ ບ້ານແມ່ນຈະນຳໄປສືບຕໍ່ສ້າງສາພັດທະນາວັດ, ໂດຍສະເພາະແມ່ນສືບຕໍ່ສ້າງພຸດທະສິມມາ, ກຸຕິຫຼັງໃໝ່, ເສັ້ນທາງເຂົ້າຫາວັດ ແລະ ປັບປຸງສ້ອມແປງໂຮງຮຽນປະຖົມຂອງບ້ານ ທີ່ຍັງຈະຕ້ອງໃຊ້ປັດໄຈເປັນຈຳນວນຫຼາຍ ເພື່ອຊ່ວຍພັດທະນາໃຫ້ວັດ ແລະ ບ້ານ ກໍຄືການສຶກສາຂອງເດັກນ້ອຍໄດ້ສະດວກສະບາຍຂຶ້ນ.